ຊື້ຢານີ້ຊະລະ. ຕອບເສງແທ້. ໂອ້ ສະໂລບຄືເກົ່າ. ອໍ ຢານີ້ ຊື້ແພມເພີດກັບກະຊາມ ແລ້ວກະແພມຸນນ້ອຍມາໃຫ້. ບໍ່ໄດ້ໃສ່. ເອີ ແມ່ນ ກໍບໍ່ໄດ້ແມ່ນຫຍັງດອກ ກໍເປັນເງິນໃນຖົງພວກເອື້ອຍນີ້ແຫຼະເດີ. ຊ່ອຍກັນ ຊ່ອຍກັນ. ພວກເອື້ອຍກໍຊ່ອຍໄດ້ແຕ່ທາງນີ້ແຫຼະເນາະ ອາດຊິຊ່ອຍຫຼາຍບໍ່ໄດ້ພີ່ນ້ອງເອີຍ. ເປັນກ້ອນ. ຕອນແລງນະໄປເອົານ້ຳມາເຊັດໃຫ້ເມຍໂຕບາດນີ້. ສູ້ແຫຼະຫຼ້າເອີຍ ເຮັດແນວໃດຊະ. ເຈັບ ມັນປວດເດ້ເນາະ ອາກາດມັນເຢັນເດ້. ມັນປວດແບບມັນກັດປຸດໆໆໆເດ້. ເອີ ແຮງກວ່ານີ້ແຫຼະຕອນແລງ. ເປີດພາບມາກະຢູ່ໝ່ອງເກົ່າໝ່ອງເດີມອີກແລ້ວເດີພີ່ນ້ອງເອີຍເນາະ ກັບນ້ອງກະແຕເຮົາຄືເກົ່າພີ່ນ້ອງເອີຍ. ໂດຍ ຫັ້ນເດ້ ຫາວງາບຫາວເງີຍຢູ່ ຄືຊິຕື່ນນອນແລ້ວບັດນີ້ເນາະ. ໂອ້ ເວົ້າແນວມັນແຫຼະ. ເອີ ໃສ່ ຫາເຂົ້າໃຫ້ນ້ອງເພິ່ນກິນບໍ່? ຫຍັງ ເຮັດຫຍັງ? ເກັບຂະຫຍະບໍ່ລູກ? ໃສ່ອັນຢາສະໂລມເບິດແລ້ວລູກ? ເບິດບໍ່? ເອີ ໃສ່ອັນນ້ອງອັນນັ້ນໄປຊື້ຢາ ເພິ່ນໃຫ້ໄປຊື້ຢາຈັ່ງຊັ້ນລະ. ຕອບເສງແທ້. ໂອ້ ສະໂລບຄືເກົ່າ. ອໍ ຢານີ້. ເປີດພາບມາກະກຳລັງວ່າຊິເມືອທີແລກພີ່ນ້ອງ ກະພໍດີວ່າ ພໍດີທາງເຄື່ອງໃຊ້ຂອງສອຍນ້ອງແຕເພິ່ນກະຂາດເຂີນເນາະ ພໍດີ ບໍ່ ມັນກະ ໄດ້ສະໝຸກ ຊື້ມາໃຫ້ເພິ່ນເນາະ ໄດ້ເພິ່ນຊື້ແພມເພີດເນາະ. ແມ່ນ ຊື້ມາໃຫ້ນ້ອງເພິ່ນ. ເຮົາກະຊື້ຕົວນີ້. ເບິດເທົ່າໃດລະ? ພວກຜ້າພວກແພ 123. 123,000. ໄປເອົາຢາມາຕໍ່ອີກແມ່ນບໍ່? ໂອ້ ເອົາຢາມາຕໍ່ ເສຍນີ້ອີກ 20,000. ອໍ ເສຍບ່ອນສັກຢາ ບ່ອນອັນທໍ່ໃສ່ຢາເພິ່ນຫັ້ນ ຕໍ່ໃສ່ເຂັມເນາະ. ວັນນີ້ເພິ່ນກໍຍັງຊິໄດ້ໃສ່ນ້ຳເກືອອີກຢູ່ແມ່ນບໍ່? ໃສ່ອີກແມ່ນ. ເປັນໄດ້ຍ່ຽວຢູ່ບໍ່ມື້ນີ້ລະ? ບໍ່ໄດ້ຍ່ຽວເລີຍ. ບໍ່ໄດ້ປວດບໍ່? ບໍ່ໄດ້ປວດ. ເປັນໄດ້ເມື່ອຍຢູ່ບໍ່ຮ່າງກາຍຕອນນີ້ນະ? ເມື່ອຍ. ເຂົ້ານ້ຳໄດ້ລະ ຄືບໍ່ກິນແດ່ ປັ້ນກິນແດ່ ເລັກໆນ້ອຍໆ ພໍມີເຫື່ອມີແຮງນະ. ເຈົ້າວ່າກິນຕັ້ງແຕ່ເຊົ້າພຸ້ນ ຕັ້ງແຕ່ກັບແກງໜໍ່ໄມ້ພຸ້ນ ຈັກບໍ່? ບໍ່ຢາກກໍຍາກເດ້ເນາະ. ເອີ ບໍ່ຢາກກໍຕ້ອງກິນໄດ້ ເພື່ອທ້ອງໄສ້ສຸຂະພາບເຮົາໄດ້ນີ້. ນົມເນີຍກິນໄດ້ຢູ່ລະວ່າ? ກິນໄດ້ ເພາະວ່າເຮົາຍັງທັນໄດ້ຜ່າເດ້ຫາກ ຫາກແຕ່ວ່າໝໍເພິ່ນກໍບໍ່ໃຫ້ພາກິນຫຼາຍ ໃຫ້ກິນພໍຢູ່ໄດ້. ກິນເລັກໆນ້ອຍໆ. ເຈົ້າໄດ້ສະລະ ກິນແລ້ວບໍ່ຕອນທ່ຽງໃດ? ເບິ່ງໄດ້ລະ ເອີຍ ກິນໄດ້ເຂົ້ານ້ຳຊ່ຳປາເນາະ ມາເບິ່ງກັນແບບນີ້ ເຮົາເມື່ອຍຄືຫຍັງນີ້. ໄຄດອກ ເມື່ອຄືນນີ້ໄດ້ເຕັ້ນໄດ້ເລື້ອຍ. ມີແຕ່ວ່ານີ້ແຫຼະເດີ ຊື້ແພມເພີດກັບກະຊາມ ແລ້ວກະແພມຸນນ້ອຍມາໃຫ້. ບໍ່ໄດ້ໃສ່. ເອີ ແມ່ນ ກໍບໍ່ໄດ້ແມ່ນຫຍັງດອກ ກໍເປັນເງິນໃນຖົງພວກເອື້ອຍນີ້ແຫຼະເດີ. ຊ່ອຍກັນ ຊ່ອຍກັນ. ພວກເອື້ອຍກໍຊ່ອຍໄດ້ແຕ່ທາງນີ້ແຫຼະເນາະ ອາດຊິຊ່ອຍຫຼາຍບໍ່ໄດ້ພີ່ນ້ອງເອີຍ. ເປັນກ້ອນເປັນໂງນເປັນແບບນັ້ນນະ ຊ່ອຍບໍ່ໄດ້ເນາະ ມີແຕ່ວ່າຊ່ອຍ ແມ່ນ ບັນເທົາເລັກນ້ອຍນີ້ແຫຼະພີ່ນ້ອງ. ກຳລັງຊັບເຮົາກໍຊ່ອຍເຜີຍແຜ່ ຊ່ອຍນ້ອງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ເບິ່ງແຍງກັນໄປ ເຮັດໃດໆເຮົາກໍເຄີຍໄປຖ່າຍນ້ອງເພິ່ນຕັ້ງແຕ່ມາຕອນແລກເນາະ ກໍໄປຕະຫຼອດຕອນນັ້ນ ຊິເຮັດບຸນແມ່ເພິ່ນກໍໄດ້ພີ່ນ້ອງເອີຍ. ມີແຕ່ວ່າ ຖິ້ມບໍ່ໄດ້ເນາະ. ເອື້ອຍ ອັນຄືກະຊາມນີ້ ພວກເອື້ອຍຊື້ມາໃຫ້ແລ້ວ ຕອນແລງນະໄປເອົານ້ຳນະມາເຊັດໂຕໃຫ້ນ້ອງເພິ່ນແດ່ເດີ ເພາະວ່າຢ້ານວ່າເຫິງແດ່ເດ້ ຢ້ານວ່າໂຕນ້ອງເພິ່ນກໍຢູ່ຍາກເນາະ ຢ້ານວ່າໜຽວຕົນໜຽວໂຕຫັ້ນລະ. ລັກສາເນາະ. ເສື້ອເດ້ ຄັນມີເສື້ອກໍ ຄັນເຊັດຕົນເຊັດໂຕກໍປ່ຽນກໍໄດ້ຫຼາຍ. ບໍ່ ເພາະວ່າເສື້ອຫາກໍປ່ຽນວານນີ້ ດົນໆປ່ຽນທີກໍໄດ້ດອກ ເສື້ອຂ້ອຍເອົາມາໃຫ້ແລ້ວກໍປ່ຽນເລີຍມື້ວານນີ້ນະ. ມີແຕ່ວ່າໃຫ້ທາງຜົວນະເດີຫຼ້າເດີ ຕອນແລງເດີ ເອົານ້ຳມາເຊັດໃຫ້ເມຍເດີ. ນີ້ເອື້ອຍກໍຊື້ມາໃຫ້ເປັນທີ່ຮຽບຮ້ອຍ ຫາກແຕ່ວ່າ ຍາດພີ່ນ້ອງກໍມາພຸ້ນເນາະ. ຄຳວ່າແພມເພີດນີ້ກໍເປັນຕົວຕິດຄືເກົ່າ ໂດຍ ເນາະ. ຫຍັງກໍເບິ່ງຫັ້ນຫຼາຍໆ ຄຳເຮັດບໍ່ເປັນກໍລໍເອື້ອຍມາມື້ອື່ນເຊົ້າກໍໄດ້ເດີ ເພາະວ່າເຮົາໃສ່ແພມເພີດຢູ່ເດ້. ເພາະວ່າ ຍັງບໍ່ທັນຍ່ຽວຕິ? ນ້ອງວ່າຍັງບໍ່ໄດ້ຍ່ຽວມື້ນີ້ ເມົາຢາແລ້ວ ເມົາຢາ ມີແຕ່ຢາກຫຼັບ. ເພາະວ່າຂາດຢາແລ້ວແມ່ນເຈັບເລີຍເດ້ສາວນວນ. ເຈັບແລ້ວກະບິດຊ້າຍບິດຂວາ ແລ້ວກະມີແຕ່ຄາງແຕ່ຫຍັງນະ ກະ ອາກາດມັນເຢັນເດ້ເນາະ. ແມ່ນ ປົກກະຕິເນາະ. ເອີ ຄຳວ່າຕອນເພິ່ນເຈັບນີ້ ເຮົານັ່ງເຝົ້ານັ່ງຫຍັງ ເຮົາເບິ່ງກະດູໂຕນບາດນີ້. ເຮົາກໍຕ້ອງໄດ້ຈຳເປັນຕ້ອງໄປບອກໝໍມາສັກຢາອີກຊີ້ນະ. ມັນຈຳເປັນໂຕນີ້ແຫຼະ. ໂດຍ ແມ່ນ ມັນກະມີແຕ່ວ່າຕັ້ງໄວ້ລະ ຕັ້ງເກັບໄວ້ລະລູກ ດຽວມີແຕ່ວ່າຕອນແລງນະໄປເອົານ້ຳມາເຊັດໃຫ້ເມຍໂຕບາດນີ້. ຕັ້ງໄວ້ກ່ອນລູກ. ເອີ ໂອເຄ. ທາງນັ້ນນະເດ້ ສາວນ້ອງຕຸກກໍບໍ່ໄດ້ມາບໍ່? ໂອ້ຍ ຍອມ ຕົວນັ້ນມາບໍ່ໄດ້ດອກ ຕົວນັ້ນ ແມ່ນ ແຕ່ຢາກມາກໍບໍ່ໃຫ້ມານະ ຕົວນັ້ນ. ພໍດີຍາກອີກ ມັນຊິຍາກກັນຫຼາຍຂັ້ນຕໍ່ ແຕ່ນີ້ກໍຍັງຍາກ ຊິເອົາອີກແມ່ປຸ້ງມາອີກຍັງຍາກ ຢາກມາສ່ຳໃດກໍບໍ່ໃຫ້ມາ ຕົວນັ້ນນະ. ມີແຕ່ໂທຖາມຂ່າວກັນໄດ້ພໍ. ແຕ່ວ່າລາວກໍມາ ດື້ ມາດື້ເນາະ. ແມ່ນ ເປັນແນວລະ ເມື່ອຍຢູ່ບໍ່ລູກ? ເມື່ອຍຢູ່ບໍ່ໃນໃຈຕອນນີ້? ເມື່ອຍຢູ່ແມ່ນບໍ່? ຫາກແຕ່ຕ້ອງສູ້ເນາະ ເຮັດແລ້ວມັນບໍ່ມີຜູ້ເບິ່ງເນາະ. ເບິ່ງກັນໄປແຫຼະລະ ເຮັດໃດຍາມມັນເປັນເນາະ. ເປັນກຳລັງໃຈໃຫ້ເຈົ້ານະ ຄືເບີໜຶ່ງນີ້ແຫຼະເຈົ້ານະ. ກຳລັງຢາແບບພິເສດໃນໃຈຫັ້ນນະ. ແບບ ໃສສະ ອັນພໍ່ເຖົ້າໄປໃສສະລູກ? ພໍ່ເຖົ້າໄປໃສ? ໂອ້ ລາວອາດຊິຢູ່ນອກ ຍັງເຫຼືອແຕ່ພໍ່ເຈົ້າ. ໂອ້ ນີ້ບໍ່ພໍ່ເຈົ້ານະ? ລາວເດີນທາງມາກໍມັນກໍໄກເນາະ. ໂອ້ ເດີນທາງຕັ້ງ ນອນເຝົ້າລູກໃພ້ ຕັ້ງແຕ່ 7 ໂມງຫາກໍຮອດຫວ່າງ 12 ໂມງຫັ້ນເນາະຫຼານເນາະ ລາວກໍໄກ. ເດີນລົດສ່ວນຕົວບໍ່? ລົດລະບ່າວມາສົ່ງເນາະລະ. ລະບ່າວມາສົ່ງ. ຫາກແຕ່ກໍໃສ່ນ້ຳມັນໃຫ້ເພິ່ນຢູ່ເນາະ. ເພິ່ນພາກັນໄປເນາະ. ອັນເງິນທີ່ເອົາມານີ້ກໍແຕ່ວ່າເຊົ້າມານີ້ຫາກະຈ່າຍເບິດເທົ່າໃດແລ້ວ? ຊິຍັງປະມານ 3 ແສນປາຍນະ. ໂຕຈ່າຍແຕ່ເຊົ້າພຸ້ນເດຊະ? ຈ່າຍແຕ່ເຊົ້າພຸ້ນ ເຈົ້າຄືວ່າ 4 ແສນ ແລ້ວກໍໄປເອົາອີກກໍນີ້ແສນປາຍບໍ່? ກໍລວມແລ້ວກໍ 5 ແສນປາຍເດ້ມື້ນີ້ແມ່ນບໍ່? ສະເພາະມື້ນີ້ ມື້ໜຶ່ງກໍເບິດ 5-6 ແສນແລ້ວເນາະ. ແມ່ນ ໂທລະສັບ ສະເພາະມື້ນີ້ນະ ຈ່າຍ ຍັງເຈັບອີກແລ້ວບໍ່? ຈ່າຍຫັ້ນຈ່າຍນີ້ກໍເບິດ 5 ແສນແລ້ວ. ເອົາ ຄັນວ່າອັນນັ້ນກະໝໍເພິ່ນວ່າໄດ້ສາລາ ແລ້ວເອົາຢາມາແລ້ວໃຫ້ເພິ່ນມາໃສ່ໃຫ້ບໍ່? ໂອ້ ເພິ່ນຍັງໃສ່ທາງນີ້ຢູ່. ພໍດີແລ້ວເພິ່ນມາແລ້ວກໍໃຫ້ໃສ່ຢາຕໍ່. ເພິ່ນຍັງໃສ່ໃຫ້ອີກຄົນໄຂ້ຄົນໜຶ່ງຢູ່ ຈັກໜ້ອຍເພິ່ນກໍມາໃສ່ໃຫ້ນ້ອງກະແຕ. ຢາເບິດນະແມ່ນອອກລິດເລີຍນະ. ຄັນຢາເບິດນະແມ່ນນ້ອງເຈັບ ມັນ ມື້ເຊົ້ານີ້ກໍຈົນໄຫ້ເນາະ. ຄືວ່າລະ ມັນນີ້ມັນທໍລະມານ ຢູ່ນຳຢາ ມັນປວດ ຖືກໃຜບໍ່ຮູ້ໄດ໋ເນາະນ້ອງຫຼ້າເນາະ ຖືກໃຜກໍບໍ່ດີພີ່ນ້ອງ ແຕ່ວ່າເລື່ອງການເຈັບນີ້ ຖ້າທໍລະມານສຸດຍອດແລ້ວເນາະ. ແບບຜ້າຫົ່ມນີ້ກໍຊິ ອັນດຶງຜ້າຫົ່ມໃຫ້ນ້ອງເພິ່ນຈັກດີເນາະ ຈັກໜ້ອຍຕົກ ດຶງຂຶ້ນແດ່ນຳ ດຶງຂຶ້ນ ຊັ້ນແຫຼະ ມັນເກືອກຂີ້ຝຸ່ນລູກຫຼະ ແຫຼະ. ເປັນຜ້າຫົ່ມຜ້າແພຂອງໃຜສະຫຼາດອັນນີ້ນະ? ຂອງບ່າວນິວອັນນີ້ນະ ບ່າວນິວເອົາມາໃຫ້ມື້ນັ້ນ. ໂອ້ ແລ້ວກໍຫາກແຕ່ໂຕເປັນຜ້າແປ້ນີ້ຈັກມາແຕ່ໃສບໍ່ຫຳ? ຂອງອັນນັ້ນເພິ່ນມີຜູ້ທີ່ມາຢ້ຽມມາຢາມ. ໂອ້ ຜູ້ມາຢ້ຽມມາຢາມນີ້ກໍມາຫົ່ມ. ເອົາ ເຮັດໄດ້ ທາງນ້ອງເພິ່ນກໍບໍ່ແມ່ນຄອບຄົວຢູ່ພີ້ເນາະ. ແມ່ນ ແລ້ວກໍຢູ່ພີ້ກໍບໍ່ມີຫຍັງພີ່ນ້ອງ. ໃຊ້ສາເຂົ້ານ້ຳຊ້ຳປາ ຜູ້ເພິ່ນໄປໜຶ້ງມາໃຫ້ແລ້ວ ເອົາມາແລ້ວບໍ່? ສຸກເບິດແລ້ວບໍ່? ເອົາມ້ຽນເບິດແລ້ວ. ແນວກິນເດ້ຍັງບໍ່? ຮະ? ແນວກິນຍັງບໍ່? ຄືວ່າເບິດ ຄຳວ່າເບິດກໍວ່າເບິດເດ້ເອື້ອຍ ພວກເອື້ອຍຢູ່ແລ້ວຊິແລ່ນອອກໄປຊື້ມາໃຫ້. ແລ້ວຊິຊື້ກໍຊື້ໃກ້ຮ້ານບ່າວນີ້ເດ້ນີ້ເນາະ. ດຽວບອກວັນນັ້ນກໍໄດ້ ເພາະວ່ານ້ອງເພິ່ນອາດຊິໄປບໍ່ໄດ້. ເຈັບອີກແລ້ວບໍ່? ເຈັບອີກແລ້ວ? ເຈັບອີກແລ້ວ. ເຈັບຂໍ້ແຂ້ງບ່ອນເກົ່າຫັ້ນແຫຼະບໍ່? ໂອ້ຍ ກະບະກະເບາະເດ້ ເມື່ອຍເດ້ ຈັກແນວເຮັດເດ້. ຈັກມື້ບັດນີ້ເຮີ້ຍ ຊິໄດ້ຜ່າຕັດບັດນີ້? ຍັງບໍ່ຮູ້ ຍັງບໍ່ໃຫ້ຄຳຕອບໂຕນີ້ ເພາະວ່າໝໍເພິ່ນວ່າຍັງຕ້ອງລໍມັນຍຸບກ່ອນ. ມັນຍັງບໍ່ຍຸບເດ້ ເພາະວ່າມັນຍັງເບັງຢູ່. ດົນນານເຕີບຊະ. ແມ່ນ ອັນນັ້ນແຫຼະ ໂຕທີ່ຂ້ອຍເປັນຫ່ວງກໍຄືໂຕນີ້ແຫຼະ ໂຕຕົງທີ່ວ່ານານຜ່າແລ້ວເງິນເຮົານະມັນຊິເບິດກ່ອນ. ແມ່ນແລ້ວເນາະ ໂຕນີ້ນະ ການໃຊ້ຈ່າຍແຕ່ລະມື້ບາດນີ້ ຕ້ອງຊື້ຕ້ອງກິນ ໄປນີ້ເດ້ເນາະ ນ້ຳໃນອີກ. ແມ່ນ ສະເພາະພວກແນວຢູ່ແນວກິນນະ ຊິບໍ່ມີບັນຫາປານໃດດອກ ເພາະວ່າຢູທູບແຕ່ລະຄົນມາເພິ່ນກໍຊື້ມາໃຫ້ຢູ່ຫັ້ນນະ. ບໍ່ລອງຖາມໝໍແບບຕົງໆ ລອງເບິ່ງຫັ້ນນະ ວ່າຖ້າສົມມຸດວ່າເປັນແບບນີ້ຫັ້ນນະ ກໍຜ່າໄດ້ບໍ່? ຖ້າຜ່າໄດ້ກໍໃຫ້ເພິ່ນຜ່າແລ້ວໄດ້ຫຼາຍ. ມັນບໍ່ໄດ້. ເອົ້າ ເພິ່ນຖ້າຄຳຕອບເລື່ອງເງິນເລື່ອງຫຍັງບໍ່ຈັກ. ບໍ່ ເງິນກໍເພິ່ນຮູ້ແລ້ວ ຫາກແຕ່ວ່າເພິ່ນມາເບິ່ງຢູ່ ເພິ່ນບໍ່ໄດ້ ຊຸມຂ້ອຍຍັງໄປຖາມຢູ່ ບໍ່ໄດ້. ແມ່ນບໍ່? ແມ່ນ ຖາມມາແລ້ວເນາະຫຼານເນາະ ຊັ້ນເພິ່ນຍັງເຮັດໃຫ້ແລ້ວນະ ເພິ່ນຮູ້ຢູ່ແລ້ວວ່າການຜ່າມັນຍ້ອນເງິນເທົ່າໃດເທົ່າໃດ ຮູ້ຢູ່ແລ້ວ. ສ່ວນນຳແພດນຳໝໍນະ ເຮົາຖາມແລ້ວ ຖາມແລ້ວ ກໍລໍແລ້ວເນາະ. ມີແຕ່ວ່າເພິ່ນວ່າລໍກໍລໍນຳເພິ່ນນະ ເຮັດໄດ້ຊະ ເຮົາກໍ ມັນກໍຢູ່ນຳໝໍເພິ່ນຫັ້ນແຫຼະ ເພິ່ນວ່າຜ່າໄດ້ກໍເພິ່ນກໍເຮັດໃຫ້ແລ້ວນະ. ນ້ອງເພິ່ນເຈັບອີກເດ້. ຄັນວ່າເຮັດບໍ່ໄດ້ ເພິ່ນກໍວ່າເຮັດບໍ່ໄດ້ ຄືເວົ້າຫັ້ນແຫຼະ. ແບບເຄສດ່ວນແບບຈັ່ງແບບ ທົນໄປກັບເງິນເຮົາ ອົດບໍ່ໄດ້ ທົນບໍ່ໄຫວກໍໄຫ້ໂລດຫຼາຍ ບໍ່ເປັນຫຍັງດອກ. ໂອ້ຍ ກໍບາບແດ່ແຕ່ເອື້ອຍກໍຈັກຊິຊ່ອຍບໍ່ໄດ້ຫຼາຍ. ສູ້ຫັ້ນແຫຼະຫຼ້າເອີຍ ເຮັດແນວໃດຊະ? ເຈັບ ມັນປວດເດ້ເນາະ ອາກາດມັນເຢັນເດ້. ມັນປວດແບບມັນກັດປຸດໆໆໆເດ້. ແຮງກວ່ານີ້ແຫຼະຕອນແລງ. ໂອ້ຍ ເຫັນແລ້ວກໍກະບາບເດ້. ມັນຊິໄດ້ ເອື້ອຍກໍເບິ່ງບໍ່ໄດ້ ມັນຊ່ອຍບໍ່ໄດ້ເນາະ ໄດ້ແຕ່ເບິ່ງ ຖ້າແພດຖ້າໝໍເພິ່ນພຸ້ນລະ ຄືວ່າໃຫ້ເພິ່ນມາໃສ່ຢາບໍ່ ເຖິງເວລາໃສ່ຢາແລ້ວບໍ່? ໃສ່ລະໝໍເພິ່ນມາ ເຂົ້າໄປນັ້ນແຫຼະ ດຽວຈັກໜ້ອຍເພິ່ນກໍມາ ບໍ່ເປັນຫຍັງດອກ. ຍ້ອນບຸບໆແລ້ວເນາະ ແຜໃຫຍ່ຊ້ຳ. ເຈັບ ເຈັບກໍຄືເຈັບນີ້ກໍມີແຕ່ເຈັບບ່ອນຂໍ້ສ່ວນຫຼາຍເນາະ ຕາມທີ່ວ່ານ້ອງ ແລ້ວກໍບ່ອນມັນຫັກກໍເຈັບຢູ່ ຫາກແຕ່ກໍມັນຊິທົ່ວກັນໄປເບິດແຫຼະ ວ່າຊັ້ນນະ. ມັນແບບຂາເຄື່ອງໜຶ່ງແມ່ນໄປເບິດເລີຍນະ. ເບື້ອງນີ້ນະບາຍໄດ້ເນາະຫຼານເນາະ ບໍ່ໄດ້ເຈັບເນາະ ແຕ່ວ່າເບື້ອງນັ້ນບາຍບໍ່ໄດ້ເລີຍ. ເປັນຂ້າງດຽວເນາະ ຢ່າລົງ ຄຸກຂ້າງດຽວນະເນາະ ມັນແບບວ່າເຮົາລົງແບບບໍ່ໄດ້ຕັ້ງໂຕ. ສູ້ໄປໄດ້ ສູ້ເດີ ສູ້ເດີ. ໄປນຳເພິ່ນມາໃສ່ຢາແມ່ບໍ່ໄດ້ເດ້ນີ້ນະ. ນຳເພິ່ນມາໃສ່ຢາເດີ ດຽວກ່ອນເດີ ດຽວໄປເອີ້ນເພິ່ນມາໃສ່ຢາໃຫ້ກ່ອນເດີຫຼ້າເດີ ເພາະວ່າມັນ ເອີ້ນເພິ່ນມາໃສ່ຢາໂລດນີ້ນະ. ດຽວໄປເອີ້ນເພິ່ນມາໃສ່ຢາກ່ອນ. ເພິ່ນເຫັນເຮົານະ ແລ້ວເພິ່ນໄປກ່ອນເນາະ. ໂດຍ ໂດຍ ດຽວໄປເອີ້ນເພິ່ນກ່ອນເດີຫຼ້າເດີ ອົດເອົາເດີ. ບໍ່ເຫັນບໍ່ຕອນນັ້ນນະ. ອ່ະ ຖືວ່າໝໍເພິ່ນກໍມາໃສ່ຢາໃຫ້ອີກເນາະ ໂຕທີ່ນ້ອງບອຍໄປເອົາມາ. ຈະຊິວ່າຮອບທີເທົ່າໃດມື້ນີ້ເນາະ? ຮອບສອງບໍ່? ຮອບສອງເນາະ. ເພາະວ່າແຕ່ເຊົ້າ ໂຕແຕ່ເຊົ້າເພິ່ນກໍ ເພິ່ນປົດໂຕສະໂລມໂຕນັ້ນອອກແມ່ນບໍ່ລະ? ແລ້ວເພິ່ນກໍເອົາຖົງນ້ອຍແບບນີ້ມາໃສ່ອີກ. ແມ່ນຫຍັງນະ? ຢ່າຕ້ອງມັນ ຢ່າຕ້ອງມັນ. ນີ້ເດ້ ອັນຕິດນີ້ເດ້ຊະ ມີບໍ່? ສະກອດເດ້. ເອົາສະກອດມາໃສ່. ຕິດໄວ້ ຕິດທັບໄວ້. ໂອເຄບໍ່ລູກ? ໂອເຄບໍ່? ໄດ້ແລ້ວເນາະ. ເອີຍ ມື້ເຊົ້ານີ້ກໍຖົງເພິ່ນປົດຕົວນັ້ນ ຖົງນ້ອຍຊ່ຳນີ້ບໍ່ເພິ່ນໃສ່ນະ? ເບິດສອງແລ້ວ. ຖືວ່ານ້ຳບໍ່ຫຼາຍປານໃດເນາະ. ເອີ ຕົວນີ້ຖົງທີສາມບໍ່ນີ້? ຕົວນ້ອຍຖົງທີສາມນີ້. ເອີ ຕົວໃຫຍ່ລະເບິດແລ້ວ. ວັນນີ້ເຈົ້າເພິ່ນໃຫ້ໄປສັ່ງເອົານີ້ ຄືຖົງນ້ອຍເບິດສອງ. ເອີ ອັນນີ້ຫ້າມໄວ້ ເພິ່ນບອກຫຍັງກໍໄປເອົາຕາມເພິ່ນແຫຼະ ເພາະວ່າເງິນກໍຢູ່ນຳເຈົ້າເດ້ບາດນີ້ ມັນກໍໄຄແດ່ແຫຼະບາດນີ້ ເຮົາແລ່ນຫຍັງມັນກໍສະດວກສະບາຍແດ່ບາດນີ້ ມີເງິນຢູ່ນຳຕົວເອງແລ້ວເນາະພໍ່ເນາະ. ອັນນີ້ແຫຼະເງິນຍັງບໍ່ມີ ຄືນີ້ແຫຼະ ກະເບີໜ້າກະເບີດັງ ຈັກຊິອວຍຫາໃຜ ເມຍກໍເຈັບ. ຊິເອົາໄປໄດ້ເນາະ ເອົາກໍຕ້ອງຈ່າຍເງິນໃຫ້ເພິ່ນ. ແມ່ນ ຄືຊິໄດ້ເພິ່ນເອົາບິນມາ ເຮົາກໍໄປຍື່ນເອົາຢາ ກໍຈ່າຍເງິນແລ້ວກໍມາໃສ່ເນາະ ແບບນີ້ແຫຼະ. ເພິ່ນກໍໜ້າທີ່ເພິ່ນ ເຮົາກໍຕ້ອງແບບນີ້ແຫຼະ. ເຈົ້າເມື່ອຍແລ້ວ ເຈົ້ານອນໂລດລະ ນອນໂລດເຈົ້ານະ. ນອນໂລດນາງ ນອນໂລດ ພັກຜ່ອນໂລດ. ໂອ້ ຄືທາງໝໍເພິ່ນມາແລ້ວ ໝໍເພິ່ນວ່າໃຫ້ນ້ອງກະແຕຂະຫຍັບໄປນອນທາງກາງບໍ່? ເອີ ຫາກແຕ່ວ່າມັນຫຍັບບໍ່ໄດ້ເນາະ ມັນຕ້ອງແບບ ເວົ້າງ່າຍໆກໍຊິຕີງໂຕກໍຍັງຍາກນະ ແຕ່ໃສ່ແພມເພີດກໍຍັງຍາກເລີຍ. ກໍມີແຕ່ບອກເພິ່ນຫັ້ນແຫຼະ ຫຍັບບໍ່ໄດ້. ຢູ່ແຈນີ້ແຫຼະດີກວ່າ ສະດວກສະບາຍ. ມັນອັນນັ້ນແລ້ວ ມັນມີບ່ອນປັກສົງປັກສຽບ ສຽບ. ບໍ່ ແບບໃຫ້ນ້ອງເພິ່ນນອນກາງບ່ອນນະ ບໍ່ແມ່ນວ່າໃຫ້ນອນຂອບ ໃຫ້ນອນຢູ່ກາງເບາະຄັກຫັ້ນໃດ. ເພິ່ນຢ້ານນ້ອງນະຕົກ ບໍ່ແມ່ນວ່າຊິໃຫ້ຍ້າຍບ່ອນນອນເດ້ ໃຫ້ນ້ອງເພິ່ນຂະຫຍັບ ເອີ ໃຫ້ນ້ອງເພິ່ນຂະຫຍັບເຂົ້າກາງ ເພິ່ນຢ້ານນ້ອງເພິ່ນຕົກ. ແລ້ວນີ້ນະ ຄືນ້ອງນະຂະຫຍັບບໍ່ໄດ້ ເອີ ແບບນັ້ນແຫຼະ. ແລ້ວສອງຄົນອາດຈະໄດ້ອົບອຸ່ນ. ເພາະວ່າລາວມີແຕ່ນອນສອງຄົນເນາະ. ມີແຕ່ເຈົ້າແນ່ລະ ເບິ່ງແນ່ ເອົາແຂ້ງຂຶ້ນແຂ້ງລົງ ລະວັງຖືກແຂ້ງເມຍຊະເດີ ຖືກຂ້າງເບື້ອງຊ້ຳແນ່. ພໍແຕ່ຜືດ ຜືດລົງພັດ ອ້າວ ໄປຕາມຫາອີກແລ້ວ. ເມື່ອຍແລ້ວກໍ ໂອ້ຍ ກະບະກະບອກ. ສາມມື້ນີ້ແລ້ວເນາະ. ສາມມື້ນີ້ ກໍຕັ້ງແຕ່ມື້ວັນອາທິດ ກະວານນີ້ວັນຈັນ ມື້ນີ້ວັນຄານ ກໍສາມມື້ເນາະຫຼານເນາະ. ແລະພໍ່ກໍເບິ່ງເດີ ພໍ່ເດີ ເຮົາກະມາຊື້ແພມເພີດກັບກະຊາມແພນ້ອຍມາໃຫ້ ກໍຊິໄດ້ເມືອແລ້ວບັດນີ້ເດີ. ເຂົ້ານ້ຳຊ້ຳປາກະໃຫ້ພໍ່ແລ້ວບັດນີ້ ໃຫ້ຍ່າງອອກໄປນີ້ ມັນມີຮ້ານຄ້ານີ້ເດີ ມີຈັກຢູ່ດອກພໍ່ກໍໄດ້ ໃຫ້ໃສ່ຫັ້ນແຫຼະ ໃຫ້ໄດ້ຊະ. ເພາະວ່າຊິໃຫ້ແຕ່ໝໍນີ້ ມັນບັດເບິ່ງເມຍມັນບັດນີ້ນະ. ເອີ ປະບໍ່ໄດ້ຄືຊິໄດ້ນີ້. ຊວດຫົວເມື່ອຄີງມາ ບັດຄົວຫາໂລດເນາະ. ເຂົາວ່າມັນຕື່ນມາຄືຊິໄດ້ ຄັນມັນເຈັບມັນຫຍັງ ພໍໄດ້ຄົວໃສ່ຜົວເນາະ ຊິຄົວໃສ່ຜູ້ອື່ນກໍບໍ່ໄດ້ເດ້ພີ່ນ້ອງເອີຍ ມັນບໍ່ຄືຜົວເຮົາເດ້. ເນຍ ກັບຕາຍດູໂຕນໄດ້ສວຍ ບໍ່ແມ່ນຕັ້ງເວົ້າແລ້ວ. ໂອ້ຍ ກໍຍັງ FC ເພິ່ນກໍວ່າຍັງດີທີ່ວ່າຖືກແຟນຜູ້ທີ່ວ່າຄອຍດູແລເອົາໃຈໃສ່ເນາະ. ແມ່ນ ແບບຕຳຕີຕຳໄຕ້ນຳຫັ້ນນະ. ຜູ້ລາງຄົນ ຜົວຜູ້ລາງຄົນນີ້ຮອດບໍ່ນັ່ງໃກ້ຊີ້ເນາະພໍ່ເນາະ ນັ່ງລົດໄກ. ຖືກເປັນຫຍັງກໍແຮ່ງໃຈ ອອກກັນໄດ້ຈັກເດືອນແລ້ວ ນ້ອງແຕກັບ ນີ້ວ່າ ຮອດຢູ່ບໍ່ 3 ເດືອນນະ? ກວ່າແລ້ວເນາະ 3 ເດືອນ. ຄົບກັນນະ ຢູ່ນຳກັນນະ 2-3 ເດືອນໜຶ່ງບໍ່? ປະມານນັ້ນ. ບໍ່ຮູ້ ແບບຄົບໄປເລື້ອຍໆນະເນາະພໍ່ເນາະ ບັດກ່ອນຊິມັກກັນກໍເຮົາຕ້ອງຄົບກັນກ່ອນໜ້ານີ້ ຫຍັງຊີ້ແຫຼະ. ກໍເອົາກັນຮັກແພງກັນກໍຖືວ່າດີແລ້ວເນາະ. ໂດຍ ກໍຄືກະຊາມໂຕນີ້ ເຮົາວ່າໃຫ້ນ້ອງນະ ມື້ແລງນີ້ໃຫ້ນ້ອງນະໄປເອົານ້ຳມາໃສ່ນີ້ ແລ້ວກໍເອົາແພຊຸບເຊັດກະໂຕເພິ່ນນີ້ ເຮົາວ່າ ເຊັດໜ້າເຊັດຕານະ ເພາະວ່ານ້ອງເພິ່ນນີ້ກໍແຕ່ວ່າ ເວົ້າງ່າຍໆ ຕັ້ງແຕ່ວ່າມື້ເຮັດບຸນນຳແມ່ເນາະລູກເນາະ ເພາະວ່າເພິ່ນບຸນກັບບຸນເຮັດແມ່ ແລ້ວກໍນ້ຳໃນກໍຍັງບໍ່ໄດ້ໃສ່ໃຈວ່າຊັ້ນຊະ. ແລ້ວບັດນີ້ມາເກີດເຫດຊິກ່ອນ ບັດໃຫ້ທັງຜົວລາວແຫຼະໄປເອົານ້ຳມາຊຸບເຊັດບາດນີ້ ຍາມແລງ ໆ ແມ່ນ ຕອນເຊັດໂຕ ຜູ້ພໍ່ກໍບອກນຳແດ່ເດີ ຄືເຮົານີ້ ເວົ້າງ່າຍໆກະ ເດີອີ່ຫຼ້າເດີ ມື້ອື່ນນັ້ນເອື້ອຍຊິມາສວຍແດ່ເດີລູກເດີ ເພາະວ່າເອື້ອຍຊິໄປວຽກເດີ. ເອື້ອຍບອກໄວ້ກ່ອນ ຢ່າວ່ານ້ອງຄອຍເອື້ອຍຫັ້ນນະ ມີຫຍັງກັບຜົວຫັ້ນແດ່ກ່ອນເດີຫຼ້າເດີ. ເອື້ອຍບໍ່ມາໃນສວຍແດ່ເອື້ອຍ. ບໍ່ ປົກກະຕິນ້ອງເພິ່ນຊິ ເຮົາຊິມາແລ້ວ ເຮົາຊິເບິ່ງແຜ່ນຜອກແຜ່ນເພີດເພິ່ນເດ້ ວ່າເພິ່ນຍ່ຽວເຕັມບໍ່ເຕັມເດ້. ເພາະວ່າ ດູແລສ່ຳແມ່ຜູ້ໜຶ່ງນະເນາະ. ໂອ້ຍ ເວົ້າງ່າຍໆກໍລູກໂຕນເຂົາວ່າຊັ້ນຊະ ຂ້ອຍລູກໂຕນ ລູກໂຕນຊາດ ມະນຸດຄືກັນນະ ຄັນເຮົາບໍ່ເບິ່ງຈັກໃຜຊິເບິ່ງ ຄືວ່າລະ ຜົວມັນກໍເປັນຜູ້ຊາຍ ອາດຊິຈັບແໜ້ນຈັບນີ້ກໍວ່າຊັ້ນໆເຊັ່ນເນາະ ຜູ້ຊາຍແບບວ່າ ໃນຄວາມດູແລຫັ້ນນະ ແບບວ່າສ່ຳແມ່ຜູ້ໜຶ່ງດູແລລູກຫັ້ນນະ ພີ່ນ້ອງເອີຍ. ແຕ່ກໍປົກກະຕິກໍຄືນ້ອງເພິ່ນເວົ້າຫັ້ນແຫຼະ ທັງເມຍເວົ້າເຊົ້ານີ້ວ່າເຈັບທ້ອງ ຢ້ານວ່າປວດທ້ອງຂີ້ ຢ່າຟ້າວເດີ ຖ້າເອື້ອຍໄລ່ມາກ່ອນວ່າ ຈັກສ່ຳໃດແລ້ວ. ເຂົ້າຫ້ອງນ້ຳພຸ້ນບໍ່? ບໍ່ ແບບຢ້ານເມຍຂີ້ແພນເພີດ ແລ້ວຢ້ານຖ່າຍບໍ່ເປັນແບບນີ້ຫັ້ນນະ. ໂອ້ ແບບຜູ້ຈັບ ຜູ້ສ່ວນ ຜູ້ຊູ ຜູ້ ແມ່ນ ແມ່ນ ຜູ້ອອກ ຜູ້ເຂົ້າຫັ້ນນະ ລຳບາກແດ່ ມັນລຳບາກຜູ້ດຽວ ນັ່ງຕັ້ງເອງກໍບໍ່ໄດ້ເດ້ ຕ້ອງແບບຜູ້ຄືເຮົາເກັ່ງກັບຂາເດ້ ຕິງໂຕບໍ່ໄດ້ ເກັ່ງກັບຂາເດ້. ເດີບອຍເດີ ມື້ອື່ນເອື້ອຍຊິມາສວຍແດ່ເດີຫຼ້າເດີ. ໃຄຢູ່ບັດນີ້ ພໍ່ກໍມາແລ້ວ ໃຜກໍ ພໍ່ຕູ້ພໍ່ເຖົ້າກໍມາ ແມ່ນຫຍັງກໍມາແລ້ວ ໃຄຢູ່ບາດນີ້ ສອງສາມຄົນນະເນາະ ຊ່ອຍກັນເນາະ ຊ່ອຍກັນ ຄັນວ່າຜູ້ຍິງກໍເດ້ ໂຕແມ່ເພິ່ນຫັ້ນແຫຼະເນາະ ແມ່ໃໝ່ເພິ່ນຫັ້ນນະ ທາງແມ່ຕູ້ເພິ່ນ ເນາະ ໄປສາມີ ແຕ່ວ່າເອື້ອຍຊິໄດ້ກັບໄປເອົານ້ອງແລ້ວຊິໄດ້ເມືອຊະເດີ ເຈົ້າກະ ນັ້ນແຫຼະ ເອື້ອຍກໍຊິໄດ້ກັບບາດນີ້ ດູແລກັນໄປເນາະ. ໂດຍ ໂດຍ ເບິ່ງກັນໄປແດ່ລະ ຄັນມີຫຍັງກໍໂທຫາເນາະ ເດີຕູ້ເດີ ເມືອປະແລ້ວເດີ ຝາກນຳໄດ້ບາດນີ້ ລູກເຕົ້າເຮົາໄດ້ບາດນີ້ ອັນນີ້ນະເນາະ. ເປັນລູກບຸນທຳເຈົ້າຊາຍ ໂອ້ຍເນາະ ຮັກແພງຢູ່ໄດ໋ ຂ້ອຍກໍໄດ້ເນາະ. ໄປໆ ພີ່ນ້ອງເອີຍ ຊິໄດ້ເມືອໃຫ້ນ້ອງເພິ່ນຢູ່ກ່ອນ ເມືອ ໂດຍ ໂດຍ ຕົກໃຈເລີຍເນາະ ຕົກໃຈ ວ່າແຕ່ເຈົ້າໄດ້ ຂ້ອຍກໍຍັງບໍ່ໄດ້ກິນຮອດເຂົ້າ ຂ້ອຍກໍໄດ້ແລ່ນມາຫານ້ອງເພິ່ນ. ອັນນີ້ພໍ່ປູແມ່ນບໍ່? ໂດຍ ໄປ ຈັ່ງໃດກໍຊິໄດ້ຈົບຄລິບກ່ອນພີ່ນ້ອງ ໄວ້ພໍ້ກັນຄລິບໜ້າເດີ. ບັດນີ້ຖ້າຜິດພາດປະການໃດຂໍໂທດຂໍອະໄພເນາະພີ່ນ້ອງເນາະ. ໂດຍ ທາງສາວໄລກໍຊິໄດ້ກັບກ່ອນພີ່ນ້ອງ ກໍຄືທາງສາວໄລຊື້ແພມເພີດກັບກະຊາມກັບແພນ້ອຍມາໃຫ້ນ້ອງກະແຕພີ່ນ້ອງເນາະ ພໍໄດ້ໃຫ້ເພິ່ນດູແລຕົວເອງແບບເຊັດຕົນເຊັດໂຕພີ່ນ້ອງເນາະ. ເປັນແພມເພີດກະແມ່ນໃຫ້ນ້ອງເພິ່ນປ່ຽນພີ່ນ້ອງເນາະ. ໂດຍ ຈັ່ງໃດໄປກ່ອນພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຂອບມົກຂອບໃຈທີ່ເຂົ້າມາຕິດຕາມຮັບຊົມ ແລະກະເປັນກຳລັງໃຈໃຫ້ຫັ້ນແຫຼະພີ່ນ້ອງເອີຍເນາະ. ເຮົາກະຊິໄດ້ຈົບກ່ອນ ໄວ້ພໍ້ກັນຄລິບໜ້າພີ່ນ້ອງເອີຍ. ເປັນກຳລັງໃຈຄືເກົ່າຄືເດີມແດ່ເດີພີ່ນ້ອງເນາະ. ໂດຍ ໄປ ສະບາຍດີເບິດສູ່ຜູ້ສູ່ຄົນເດີ ໂດຍ.